ວງຜົ້ງສາລີ ຫົດສົງອວຍພອນເຊິ່ງກັນແລະກັນ ສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ ພ.ສ. 2568 ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ ພ.ສ. 2568 ທີ່ຈະມາເຖິງນີ້, ແຂວງຜົ້ງສາລີໄດ້ຈັດພິທີຫົດສົງ ແລະ ອວຍພອນເຊິ່ງກັນແລະກັນ ເພື່ອສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ ພ.ສ. 2568. ເນື່ອງໃນໂອກາດດັ່ງກ່າວໄດ້ຈັດຂຶ້ນໃນວັນທີ 11 ເມສາ 2025 ນີ້, ເຊິ່ງໄດ້ຮັບກຽດເຂົ້າຮ່ວມພິທີ ໂດຍແມ່ນທ່ານ ຄຳຜອຍ ບັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ, ມີບັນດາທ່ານການນຳແຂວງ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າເຂົ້າຮ່ວມດ້ວຍບັນຍາກາດທີ່ເບີກບານມ່ວນຊື່ນ ແລະ ມີຄວາມໝາຍຄວາມສຳຄັນ. ເຊິ່ງພິທີດັ່ງກ່າວໄດ້ຈັດຂຶ້ນພາຍຫຼັງສຳເລັດພິທີທາງສາສະໜາທີ່ສຳນັກງານປົກຄອງແຂວງແລ້ວ ຢູ່ທີ່ສວນສາທາລະນະບໍລິເວນເດີ່ນຜາມໄຊ, ກໍໄດ້ມີກ້ອນກຳລັງຂອງປະຊາຊົນບັນດາເຜົ່າຂອງບັນດາບ້ານເທດສະບານເມືອງບຸນເໜືອ ຈັດການແຫ່ຂະບວນກັນເຂົ້າມາອວຍພອນການນຳ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າດ້ວຍກັນ, ພ້ອມທັງຮັບຟັງການເລົ່າປະຫວັດຄວາມເປັນມາຂອງບຸນປີໃໝ່ລາວ. ໃນໂອກາດອັນສະຫງ່າລາສີນີ້, ທ່ານ ຄຳຜອຍ ບັນນະສານ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງຜົ້ງສາລີ ໄດ້ຂຶ້ນກ່າວມີຄຳເຫັນ ແລະ ອວຍພອນໄຊອັນປະເສີດ ເນື່ອງໃນໂອກາດປີໃໝ່ລາວ ໃຫ້ແກ່ບັນດາຄະນະນຳ, ພະນັກງານ ແລະ ປະຊາຊົນບັນດາເຜົ່າທີ່ດຳລົງຊີວິດຢູ່ແຂວງຜົ້ງສາລີ. ຂ້າພະເຈົ້າຕາງໜ້າໃຫ້ການນຳຂອງແຂວງ ຂໍສົ່ງພອນໄຊອັນປະເສີດມາຍັງການນຳພັກລັດ, ອະດີດການນຳພັກລັດ, ແຂກພາຍໃນ ແລະ ຕ່າງປະເທດ, ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ ແລະ ຊາວເທດສະບານບຸນເໜືອ ທີ່ມາຮ່ວມພິທີໃນມີຄວາມໝາຍຄວາມສຳຄັນຄັ້ງນີ້. ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ພາລະກິດ, ທຸລະກິດ ແລະ ມີຄວາມສຸກຄວາມຈະເລີນຕະຫຼອດໄປ. ຮຽກຮ້ອງມາຍັງອົງການຈັດຕັ້ງພັກລັດ, ອົງການຈັດຕັ້ງສັງຄົມ, ພະນັກງານ, ສະມາຊິກພັກ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າ ຈົ່ງພ້ອມກັນປະຕິບັດຄຳແນະນຳຂອງກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ສະບັບເລກທີ 04 ທັບ ທບທ ລົງວັນທີ 1 ເມສາ 2025 ໃຫ້ຖືກຕ້ອງ ແລະ ເຂັ້ມງວດ ແລະ ເຮັດໃຫ້ການສະເຫຼີມສະຫຼອງ ແລະ ອວຍພອນປີໃໝ່ ພ.ສ. 2568 ນີ້ ມີຄວາມເບີກບານມ່ວນຊື່ນ, ຮັກສາໄດ້ປະເພນີວັດທະນະທຳອັນດີງາມຂອງຊາດຂອງເຜົ່າ ແລະ ມີໂຊກມີໄຊ, ມີຄວາມປອດໄພທຸກປະການ. ຂໍຂອບໃຈ. ຈາກນັ້ນກໍໄດ້ທຳການຫົດສົງອວຍພອນເຊິ່ງກັນແລະກັນ ເພື່ອສະແດງເຖິງຄວາມເຄົາລົບ, ຄວາມກະຕັນຍູຮູ້ບຸນຄຸນ, ພ້ອມທັງອວຍພອນໃຫ້ມີສຸຂະພາບເຂັ້ມແຂງ, ປັດເປົ່າສະສາງສິ່ງຊົ່ວຮ້າຍໃຫ້ໝົດໄປນຳປີເກົ່າ ແລະ ຕ້ອນຮັບແຕ່ສິ່ງດີໆງາມເຂົ້າມາໃນຊີວິດ ແລະ ໃຫ້ຊີວິດຢູ່ເຢັນເປັນສຸກຕະຫຼອດໄປ. ເຊິ່ງປະເພນີຫົດນ້ຳເປັນສິ່ງທີ່ເຮັດຕໍ່ເນື່ອງກັນມາຍາວນານໃນປີໃໝ່ລາວ, ພ້ອມທັງຮັບຄຳອວຍພອນເພື່ອເປັນສິລິມົງຄຸນຂອງຊີວິດ ແລະ ປະເພນີນີ້ຍັງຊົງຄຸນຄ່າມາຈົນທຸກມື້ນີ້ ແລະ ພ້ອມລຳວົງສາມັກຄີຕາມຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການຂອງລາວເຮົາ ດ້ວຍບັນຍາກາດເບີກບານມ່ວນຊື່ນ.